ອ້າຍເອີຍນ້ອງເຈີກັນເນາະ ຕື່ນເຊົ້າມາກະຊອກຫາເຮັດແຕ່ແນວກິນ. ມື້ນີ້ແກ້ວວັນທອງ ນ້ອງສາວເພິ່ນເປັນຄຸກ ເຮັດຊຸບຜັກເນາະ. ອາຫານກະມີຫຼາຍຢ່າງ ເວົ້າແລ້ວກະຄຶດຮອດຕອນຍັງນ້ອຍເນາະ ແມ່ເຖົ້າມີລູກ 14-15 ຄົນ ພາກັນນັ່ງອ້ອມພາເຂົ້າ ຄັນວ່າເຮັດຍຳຜັກຊີ້ ກະຍຳສະຫຼັດຊີ້ເນາະ ກັບຊາມບັກໃຫຍ່ ແລ້ວກະລູກນັ້ນນັ່ງອ້ອມ ອັນນ່າ ພາຍຳສະຫຼັດຫັ້ນ ຊາບລາບຈົນບໍ່ເຫັນຮອດພາຍຳເນາະ. ຄັນວ່າຊີມສີມື ສວນກັນເບິດຊຸມື້ຊີມເນາະ. ແມ່ເຖົ້າຊະວ່າ ແຕ່ຕອນແຕ່ກີ້ຫັ້ນມັກເຮັດກິນໃຫ້ລູກກິນເນາະ. ຄັນວ່າລາບປາ ລາບ ຕຳເມືອງຫຼວງເນາະ ກະນັ່ງອ້ອມຄົກຈົນບໍ່ເຫັນຮອດຜູ້ຄົນ. ພໍ່ເຖົ້າເພິ່ນບໍ່ເສຍ ເພິ່ນກະຕຳລາບປາ ລາບຊີ້ນນີ້ແຫຼະ. ຄັນວ່າຊີມແລ້ວກະມືນິ້ວຊີ້ຜູ້ລະນິ້ວຄຸຍເນາະ ຊີມ. ເວົ້າມາແລ້ວກະຄຶດຮອດຫາຕອນຍັງນ້ອຍ ພໍ່ແມ່ລ້ຽງເຮົາ ລູກ 10 ກວ່າຄົນ ເພິ່ນຍັງລ້ຽງຫຼອນເນາະ. ສະໄໝນີ້ລູກຜູ້ໜຶ່ງສອງຄົນກະຈົ່ມລະ ລ້ຽງບໍ່ຫຼອນລະ. ຄົນເຮົາຊຸມື້ນີ້ນະ ພໍ່ແມ່ເພິ່ນມີລູກຫຼາຍ ເປັນຫຍັງມາເພິ່ນກະສະບາຍເນາະ ດຽວນີ້ນະ ເພາະວ່າໄດ້ກິນແຮງລູກ. ຄັນຜູ້ບໍ່ມີລູກກະຢາກໄດ້ລູກ ຄືລູກແມ່ແກ້ວນີ້ແຫຼະ ກະຈົນໄດ້ໄປເຮັດເດັກຫຼອດແກ້ວເອົາເນາະ. ກະສົມໃຈໄດ້ດັ່ງຄວາມມຸ່ງມາດປາດຖະໜາ ລູກຊາຍກະໄດ້ ຍັງແຕ່ລູກສາວເນາະ ບໍ່ທັນມີລູກນະ. ໂດຍ ໄດ້ແລ້ວກະຕົ້ມເຂົ້າປຽກປ້ອນແມ່ເຖົ້າໄດ້ກິນເຂົ້າປຽກ ແລ້ວກະກິນກ້ວຍເນາະ. ລູກໃພ້ກົກກະເອົາຂະໜົມມາໃຫ້ຈອນນີ້ນະ ມາໃຫ້ແມ່ເຖົ້າ. ແມ່ເຖົ້າກະມີແຕ່ນັ່ງແຫຼະ ເພິ່ນລຸກຍ່າງບໍ່ໄດ້ເນາະ ຄວາມດັນຂຶ້ນຕາ ແລະຕາບໍ່ຢາກເຫັນຮຸ່ງລະ ແມ່ເຖົ້າກະໄດ້. ລູກຫຼານກະມາຢາມ ນ້ຳຕານກະແມ່ນແມ່ເຖົ້າລ້ຽງມາແຕ່ນ້ອຍພຸ້ນແຫຼະ. ແມ່ເພິ່ນ ແກ້ວມະນີໄລ ມີລູກຫຼາຍຄົນເດ້ເນາະ ຫົກຄົນເນາະ. ເກີດອອກ ເກີດອອກ ຄືລູກເພິ່ນດຽວນີ້ນີ້ແຫຼະ. ນ້ຳຕານກະມີລູກສີ່ຄົນດຽວນີ້ນະ. ແມ່ເພິ່ນກະເອົາໄປລ້ຽງຊ່ອຍຜູ້ໜຶ່ງ ຄືອັນນ່າ ແມ່ເຖົ້າລ້ຽງນ້ຳຕານແຫຼະເນາະ. ນາໄລນ້ອງສາວຫຼ້າ ໄດ້ລູກຫົກຄົນ ແມ່ເຖົ້າກະໄປລ້ຽງຊ່ອຍແຕ່ນ້ອຍພຸ້ນ ຈົນໃຫຍ່ ມາຢູ່ນຳແມ່ແກ້ວກະປະມານ 4 ປີເນາະ ກະໄດ້ຜົວ ໄດ້ຜົວກະໄດ້ລູກສີ່ຄົນ ນ້ຳຕານກະໄດ້ ໄດ້ລູກດົກເນາະ ເກີດອອກ ເກີດອອກ. ຜູ້ຢາກໄດ້ກະຢາກໄດ້ ຜູ້ມີສະຫຼາຍໂພດ. ໂດຍ ກະມາຢາມເນາະ ຢູ່ເຮືອນແມ່ແກ້ວກະອົບອຸ່ນ ລູກຫຼານອ້າຍເອື້ອຍນ້ອງກະມາພໍ້ກັນແບບນີ້ແຫຼະ ກະອຸດົມສົມບູນເນາະ ກະມີຄວາມສຸກໄປ. ແມ່ເຖົ້າກະດີໃຈ ລູກຫຼາຍຫຼານຫຼາຍມາຢ້ຽມມາຢາມເດ້. ໂດຍ ກະຊິຈົບຄລິບແຕ່ພຽງເທົ່ານີ້ແຫຼະເນາະ. ຂອບໃຈຫຼາຍໆເດີທີ່ຕິດຕາມ ບໍ່ໄດ້ໄປໃສກະຊິເຮັດຄລິບຢູ່ບ້ານຢູ່ເຮືອນນີ້ແຫຼະໃຫ້ເບິ່ງ. ຄລິບໜ້າພົບກັນອີກ ລາກ່ອນ ບາຍບາຍ. ໂດຍ.